ສະບາຍດີເນາະທຸກຄົນເນາະ ມາພົບຊ່ອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ສະບາຍດີຕອນເຊົ້າເນາະ ມາພົບກັນ ມາຢູ່ໄຮ່ຢູ່ນາຄືເກົ່າທຸກຄົນ. ບັນຍາກາດເນີ້ຍ ມາຢູ່ນຳງົວນຳຄວາຍຄືເກົ່າເລີຍເນາະທຸກຄົນ. ຄືນະ ມາຢູ່ທົ່ງນາຄືເກົ່າເນາະ ມາລຽບເບິ່ງສວນເນາະທຸກຄົນ. ຜັກຫອມທີ່ປູກໄວ້ມື້ນັ້ນ ກະມາມື້ເຊົ້າເນາະ ບາງມື້ກະທັນແດ່ບໍ່ທັນແດ່ທຸກຄົນ. ເພາະວ່າຊ່ວງນີ້ໄປຫົນຄຳເນາະ ໄປລ່າຄຳນຳຂອງເດ້ເນາະ ກະເລີຍວ່າບໍ່ຄ່ອຍຈະທັນປານໃດ. ບັນຍາກາດຕອນເຊົ້າ ນ້ຳໝອກທຸກຄົນ ທາງຫຼັງ ໂອ້ນະ ມີນ້ຳໝອກ ອາກາດເຢັນສະບາຍ. ວິຖີຊີວິດບ້ານເຮົາກະແບບນີ້ແຫຼະ ຢູ່ສະບາຍໆທຸກຄົນ. ມື້ນີ້ມາຢູ່ກາງນາເນາະ ພໍດີມາເອົາຜັກຫອມແດ່ ແລ້ວກະມາຫົດຜັກແດ່. ສ່ວນຫຼາຍຕອນເຊົ້າບໍ່ຄ່ອຍທັນ ບໍ່ຄ່ອຍທັນມາເນາະ ສ່ວນຫຼາຍກະມາຕອນແລງ ຕອນແລງກະມືດໆຄ່ຳໆ ຄືມື້ວານ. ໜຸ່ມນ້ອຍມາກະ ໂອ້ ມາເກັບຜັກແດ່ ແລ້ວກະຫົດໜ່ານຜັກທີ່ປູກໄວ້ມື້ນັ້ນເນາະ ຜັກຫອມເຮົາປູກໄວ້ ເຮົາຕ້ອງໄດ້ຫົດທຸກມື້ ເພາະວ່າເຮົາປູກໃໝ່ແດ່ ກະເລີຍບໍ່ທັນໄດ້ມາ. ມາມື້ວານນີ້ກະມືດແລ້ວ ຕ້ອງໄດ້ໄຕ່ໄຟສາຍມາພຸ້ນແຫຼະເນາະ. ມື້ນີ້ມາຕອນເຊົ້າ ເພາະວ່າຊ່ວງນີ້ກະຄືທີ່ວ່າໄປຫົນຄຳເນາະ ໄປໄລ່ລ່າທອງຄຳນຳຂອງເນາະທຸກຄົນ. ນັກລ່າສາຍນຳຂອງເດ້ເນາະ. ອັນນີ້ເນາະ ບັນຍາກາດວິວທິວທັດທຸກຄົນ. ວິວທິວທັດຕອນເຊົ້າ ນ້ຳໝອກລົງເນາະ ກະຫຼັງຈາກຝົນຕົກເນາະ ເພາະວ່າມື້ວານນີ້ບໍ່ຕົກເນາະ ມື້ວານກ່ອນທີ່ຕົກ ຝົນຕົກ ກະເລີຍເຮັດໃຫ້ອາກາດນີ້ຄ່ອນຂ້າງທີ່ຢາກໜາວໜ້ອຍໜຶ່ງ ກະມີນ້ຳໝອກຕົກລົງມາແດ່ເນາະ. ພາທຸກຄົນລຽບໆຊົມເບິ່ງບັນຍາກາດເນາະ. ອັນນີ້ທາງຝັ່ງນີ້ນີ້ຈະເປັນສວນຢາງທາງຄອບຄົວຂອງໜຸ່ມນ້ອຍເອງເນາະ ປູກຝັ່ງນີ້ເນາະ ກະ 1000 ກວ່າເນາະ 1000 ກວ່າຕົ້ນເນາະທຸກຄົນ. ປູກ ແຕ່ວ່າຍັງເຫຼືອເທົ່າໃດບໍ່ຮູ້ແຫຼະ ເພາະວ່າເຮົາປູກນີ້ມັນກະຕ້ອງຕາຍເດ້ເນາະ. ອັນນີ້ກະເປັນນາ ເປົ້າໝາຍນີ້ມີເງິນກະຢາກເຮັດໜອງທຸກຄົນເນາະ. ເປົ້າໝາຍຢາກເຮັດຢູ່ຫົວນານີ້ ເພາະວ່ານານີ້ເປັນນາທາງຄອບຄົວໜຸ່ມນ້ອຍເນາະ ຢາກເຮັດໜອງ ແລ້ວກະເຮັດເປັນເຮືອນສວນເລີຍເນາະ. ເຮືອນສວນນີ້ຢາກເຮັດຢູ່ນີ້ ນີ້ ບ່ອນນີ້ນີ້ ແລ້ວກະອາໄສມາຢູ່ຕາມທຳມະຊາດແບບນີ້ນະເນາະ ມາລ້ຽງເປັດລ້ຽງໄກ່ລ້ຽງປາເນາະ ແລ້ວກະຢູ່ສວນພ້ອມເນາະ ເປັນຖຽງສວນເນາະ ກະລວມທັງເປັນຖຽງນາພ້ອມ. ນ້ອງນີ້ຢາກຈົກຢູ່ຫົວພຸ້ນເນາະ ເພາະວ່າດິນເຮົາຍັງມີຢູ່ ແບບວ່າຈົກເອົານາເນາະ ເອົາປະມານສອງລັອກນີ້ກະໄດ້ລະ. ລ້ຽງປາ ແລ້ວກະຢູ່ແບບພໍພຽງເນາະ ເປັນວິຖີຊີວິດຄົນບ້ານເຮົາເນາະ. ເຮົາຢູ່ ເຮົາມີນາ ມີເຂົ້າ ມີອາຫານການກິນ ແລ້ວກະຖືວ່າຄົບຖ້ວນເນາະ. ແລ້ວກະຜັກເຮົາກະປູກເອົາເອງເນາະ ເພາະເຮົາກະມີເນື້ອທີ່ຢູ່. ເພາະວ່ານີ້ເຮົາສັງເກດເບິ່ງວ່າສວນຢາງນີ້ເຮົາຈະບໍ່ປູກລົງມາຈ້ຳເນາະ ເຮົາຈະຈົ່ງພື້ນທີ່ໄວ້. ອັນນີ້ເຮົາເບິ່ງໄກຄືວ່າພື້ນທີ່ນ້ອຍເນາະ ຄວາມຈິງນີ້ພື້ນທີ່ກະຍັງໃຫຍ່ຢູ່ທຸກຄົນ. ກະແມ່ກະເລີຍເອົາພວກກົກໝາກມ່ວງນີ້ ກົກໝາກມ່ວງ ກົກໝາກມີ ແລ້ວກະເປັນໝາກນັດ ໝາກນັດນີ້ຍາວຮອດພີ້ແຫຼະ. ຕັ້ງແຕ່ແກ່ໂຕນັ້ນເນາະ ສົ້ນໂຕນັ້ນແຫຼະ ຍາວມາ ເຮົາຂະຫຍາຍມາເລື້ອຍໆ ເລື້ອຍໆເນາະ ພີ້ມາຮອດພີ້ລະໝາກນັດ. ແລ້ວກະຍັງເຫຼືອທາງເໜືອ ທາງເໜືອກະມີແຕ່ກົກໝາກມ່ວງເນາະ ຈ້ຳພຸ້ນມັນຍາວ ດິນຍັງເນາະທຸກຄົນ. ຖ້າເຮົາມັກ ແລ້ວກະດຸໝັ່ນໃນການເຮັດນະ ເຮົາກະມີການຊົມໃຊ້ ມີກົກໄມ້ກົກຕອກເອົາໄວ້ກິນໃນພາຍພາກໜ້າພຸ້ນແຫຼະ ໂດຍທີ່ເຮົາບໍ່ໄດ້ຈົກບໍ່ໄດ້ຊື້ນະ. ນີ້ເປັນງົວເປັນຄວາຍ ນີ້ເຂດນີ້ຈະເປັນສວນຢາງກັນໝົດແຫຼະ ອັນນີ້ເປັນຂອງຄົນອື່ນເນາະ. ໂອ້ຍ ອັນໂຕເຮົາເຫັນນີ້ກະສວນຢາງພຸ້ນ ໂຕລ້ອນໆ ໂລນໆ ພຸ້ນກະເປັນສວນຢາງເນາະ. ດຽວນີ້ຖືວ່າທາງບ້ານໜຸ່ມນ້ອຍນີ້ກະປູກຫຼາຍເນາະ ເພາະວ່າປີນີ້ທາງຄອບຄົວໜຸ່ມນ້ອຍເອງກະຈະປູກອີກ ຢາງກະໜ້າຈະ 1000 ປາຍເນາະ 1000 ປາຍໜຶ່ງມັນກະຕາຍ ເຮົາກະຍັງເຫຼືອແດ່ ກະຕາຍ 200-300 ພຸ້ນແຫຼະ. ເຮົາປູກນະ ເຮົາກະໂຕໃດຕາຍເຮົາກະສ້ອມໄປເລື້ອຍໆເນາະ ຊື້ມາທົດແທນໄປເລື້ອຍໆ. ນານີ້ກະບໍ່ໃຫຍ່ເດີ້ ປົກກະຕິໃນແຕ່ລະປີນີ້ ນາຫຼັງນີ້ນີ້ ເຮົາ ຫົວມັນຢູ່ພຸ້ນນະ ຫົວນາ ລົງມາ ລົງມາ ໃຫ້ທຸກຄົນເບິ່ງລອບໆ ສຸດຢູ່ພຸ້ນ. ແລ້ວກະປີໜຶ່ງນີ້ ປົກກະຕິນີ້ຈະ 70 ຂຶ້ນ ແຕ່ວ່າປີນີ້ຄ່ອນຂ້າງທີ່ຈະນ້ຳຖ້ວມເນາະ ນີ້ ນ້ຳກວ້ານມາຮອດເທິງພີ້ທຸກຄົນ. ນ້ຳນີ້ເຮົາເບິ່ງຄືບໍ່ເຫັນເດ້ ເກີຍກວ້ານມາຮອດຊັ້ນເທິງໂຕນີ້ນີ້ເນາະ ຂຶ້ນມາຮອດພີ້ເນາະ. ກວາດລົງໄປນີ້. ປີນີ້ກໍເລີຍວ່າລົງຫຼາຍໆ ບໍ່ວ່ານາຜູ້ໃດກໍລົງ. ປີນີ້ໄດ້ 50 ເປົາເນາະ ປົກກະຕິນີ້ຕ້ອງ 70 ບາງປີນີ້ຮອດ 90 ປາຍພຸ້ນນະ ນາຫຼັງນີ້ນີ້. ອັນນີ້ນ້ຳຫ້ວຍເນາະ ບາດມັນຂຶ້ນໃຫຍ່ເນາະ ເວລາຝົນຕົກຮອດລະດູການມາແລ້ວໃຫຍ່ເດີທຸກຄົນ ເຈື່ອນມາເລື້ອຍໆເນາະ. ແຕ່ເກົ່ານີ້ບໍ່ໄດ້ເຈື່ອນຂະໜາດນີ້ໃດ໋. ນີ້ນ້ຳຫ້ວຍນີ້ ບາດຝົນຕົກມານີ້ນ້ຳໃຫຍ່ກໍໃຫຍ່ແທ້ພຸ້ນເດ້. ອັນນີ້ແຫຼະ ຢູ່ເໜືອຢູ່ຫັ້ນເນາະ ຢາກໄດ້ເປັນໜອງປາຢູ່ຫັ້ນ ຈົກໄປ ເພາະວ່າເຮົາຈົກລົງໄປແລ້ວມັນຈະເຈີເປັນຫີນເນາະ ຫີນແບບນີ້ ແລ້ວກໍມີນ້ຳເລີຍ ສະບາຍເລີຍທຸກຄົນ. ເຮົາມາອາໄສລ້ຽງປາໄວ້ຊົມໃຊ້ໃນຄອບຄົວນີ້ແຫຼະ. ເຮົາເຮັດບໍ່ໃຫຍ່ປານໃດເນາະ ໜອງກໍໃຫ້ມັນປ່ອຍໄດ້ປະມານ 2-3 ໝື່ນນີ້ກໍຖືວ່າໄດ້ແລ້ວ. ອາກາດສະບາຍໆເນາະ ວິຖີຊີວິດຄືໜຸ່ມນ້ອຍມັກແບບນີ້ແຫຼະ ເປັນວິຖີຊີວິດຄົນບ້ານເຮົານີ້ແຫຼະ ໃຫ້ທຸກຄົນມາຮັບຊົມເບິ່ງເນາະ. ມື້ນີ້ມາເອົາຜັກຊີແດ່ ແລ້ວກະມາຫົດຜັກຫອມແດ່ທຸກຄົນ. ບາງຄົນມັກເນາະ ວິຖີຊີວິດແບບນີ້ ບາງຄົນມັກ ແຕ່ວ່າບາງຄົນກໍອາດຈະບໍ່ມັກ ມັກວິຖີຊີວິດຄົນໃນເມືອງເນາະ ມັກຢູ່ໃນເມືອງ. ຄົນບ້ານເຮົາກໍໄປຢູ່ຫຼາຍ ຢູ່ໃນເມືອງ ບາງຄົນກໍມັກ ກໍແລ້ວແຕ່ແຕ່ລະຄົນເນາະ. ບາງຄົນກໍມັກເລື່ອງ slow life ມັກເລື່ອງວິຖີຊີວິດເນາະ ການທຳມາຫາກິນຂອງອັນນີ້ແຫຼະ ເພາະວ່າຂອງພໍ່ແມ່ປະຊາຊົນບ້ານເຮົານີ້ແຫຼະ. ແຕ່ລະຄົນກໍດີ້ນລົນກັນໄປເນາະທຸກຄົນ ບໍ່ວ່າແຕ່ເຮົາຢູ່ໃສແຫຼະ ຖ້າເຮົາມີ ເຮົາດຸໝັ່ນເນາະ ເຮົາກໍມີຄວາມຈະເລີນກ້າວໜ້ານັ້ນແຫຼະ. ຢູ່ໃສເຮົາກໍຕ້ອງໄດ້ເຮັດວຽກ ໄດ້ດີ້ນລົນທຳມາຫາກິນນັ້ນແຫຼະ ບໍ່ວ່າຈະຢູ່ບ້ານນອກ ບໍ່ວ່າຈະຢູ່ໃນເມືອງເນາະ ເພາະວ່າມັນກໍຕ້ອງໄດ້ດີ້ນລົນ. ເຮົາບໍ່ໄດ້ດີ້ນລົນນີ້ ເຮົາກໍບໍ່ມີຫຍັງນັ້ນແຫຼະ. ບໍ່ແມ່ນວ່າເຮົາໄປຢູ່ໃນເມືອງ ໂອ້ ສະບາຍແລ້ວ ມັນກໍບໍ່ໄດ້ສະບາຍເນາະ ມັນກໍຄືກັນ. ບາງຄົນບໍ່ມັກການຕາກແດດຕາກຝົນເນາະ ກໍສາມາດໄປເຮັດວຽກຢູ່ໃນໂຮງງານ ຢູ່ບ່ອນມັນຮົ່ມໄດ້. ກໍເຮົາມີສິດທີ່ຈະເລືອກເນາະ ເຮົາມັກໂຕໃດ ເຮົາເຮັດໂຕນັ້ນ ຖືວ່າເຮົາມີຄວາມສຸກເນາະ. ໜຸ່ມນ້ອຍເອງກໍມັກວິຖີຊີວິດຄົນບ້ານເຮົາແບບນີ້ແຫຼະ. ເລື່ອງຕາກແດດຕາກຝົນເຮົາກໍຕາກເປັນບາງຄັ້ງບາງຄາວ ບໍ່ແມ່ນວ່າແດດເຮົາກໍບໍ່ມີພັກບໍ່ມີເຊົາເນາະ. ເຮົາເຮັດຫຍັງເຮົາກໍ ເຮົາຮູ້ໂຕເຮົາເອງນັ້ນແຫຼະເນາະ ເປັນສິ່ງທີ່ດີເນາະ ເຮົາຮູ້ໃນເຫື່ອແຮງຂອງເຮົາ. ອັນນີ້ມາໃຫ້ທຸກຄົນເບິ່ງເນາະ ຢູ່ໃນສວນ ຖືວ່າໜຸ່ມນ້ອຍກໍຖ່າຍຕະຫຼອດເນາະ ຢູ່ໃນສວນ ຖ່າຍເປັນວິດີໂອໃຫ້ FC ແລະ ໃຫ້ທຸກຄົນ FC ທາງໜຸ່ມນ້ອຍເອງໄດ້ເບິ່ງຕະຫຼອດ. ອັນນີ້ກໍບໍ່ມີຫຍັງຫຼາຍເນາະ ມັນເປັນ ກໍມີຮົ້ວເນາະ ເປັນເຫຼັກໜາມນັ້ນແຫຼະ ເຈັດແຖວພຸ້ນໃດ໋ ເຫຼັກໜາມ. ເພາະວ່າເຮົາເຮັດລັດສວນຢາງເນາະ ເຮົາກໍປູກຢູ່ໃນເລີຍສະບາຍ ສັດສາວາສິ່ງກໍເຂົ້າບໍ່ໄດ້ເນາະ. ອັນນີ້ແມ່ນກົກມະເຂືອ ມື້ວານນີ້ໄປເອົາໄດ້ຫຼາຍເນາະ ມື້ວານມາຄ່ຳໆ. ກົກໝາກນາວ ນີ້ກົກໝາກມ່ວງ ກົກໝາກມ່ວງຈະສຸດ ມີທັງກົກໝາກມີນະ ກົກໝາກມ່ວງຈະຫຼາຍທຸກຄົນ. ອັນນີ້ແຫຼະທີ່ໜຸ່ມນ້ອຍວ່າໄລຍະຫ່າງເນາະ ນີ້ສວນຢາງຢູ່ເທິງນີ້ ຢູ່ນີ້ຈະເປັນກົກມະເຂືອ ຜັກຫອມ. ອັນນີ້ໂຕທີ່ໜຸ່ມນ້ອຍມາຫວ່ານມື້ນັ້ນເນາະ ເປັນຫອມປ້ອມທຸກຄົນ ແລ້ວກໍຍັງຫອມບົ່ວ ຍັງບຸນພຸ້ນນານໂຕຂຸດໄວ້ເນາະ. ຫຍ້າກໍເລີ່ມຮົກ ເພາະວ່າເຮົາບໍ່ຄ່ອຍທັນປານໃດເນາະ. ມີໝາກນ້ຳຫຼາຍໆຢ່າງ ແລ້ວກໍໝາກນັດ ໝາກນັດຖືວ່າຮອດຍາມເປັນກໍເປັນຫຼາຍເດ້. ໃນຜັກຊີຈົນເປັນອັນນີ້ໝົດລະ ຜັກຊີເນາະທຸກຄົນ ເປັນຫຍ້າໝົດ. ກໍໝາກນັດນີ້ຈະສຸດພຸ້ນແຫຼະ ແຕ່ລະປີກໍໄດ້ກິນຫຼາຍຢູ່ເນາະ. ແລ້ວກໍມີຍອດຫວາຍຂົມກໍຫຼາຍຢູ່ທຸກຄົນ. ທີ່ຊີວິດບ້ານເຮົາງ່າຍໆເນາະ. ໂອ້ ເຢັນສະບາຍເນາະມື້ນີ້ ອາກາດບໍ່ຮ້ອນບໍ່ແດດປານໃດມື້ນີ້. ຕາມເບິ່ງຊົງນີ້ຍັງມີນ້ຳໝອກປົກຄຸມຢູ່ຫຼາຍຢູ່ ຕາມເຮົາເບິ່ງຕາມພູນີ້ກໍຮູ້ເນາະ. ກ່ອນຕາເວັນຈະເຫັນຕາເວັນນີ້ກໍຖືວ່າອາດຈະເກືອບບ່າຍພຸ້ນແຫຼະ ຖ້າອາກາດເປັນແບບນີ້ນະ ສະພາບອາກາດເປັນແບບນີ້. ມາໃຫ້ທຸກຄົນຮັບຊົມເບິ່ງເນາະ. ເອົາ ໜຸ່ມນ້ອຍຂໍຝາກເນາະ ໃຫ້ທຸກຄົນໄປກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມເນາະ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆຂອງໜຸ່ມນ້ອຍ. ເອົາ ພົບກັນຄລິບໜ້າ.